ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າເດີ ທີ່ຊ່ອງສາວແພລູກສາວຫຼ້າເນາະ. ມື້ນີ້ອອກມາຫຼິ້ນນຳໝູ່ເນາະ ອອກມາຫາສາວເຈ້ວເນາະທຸກຄົນ. ແຕ່ວ່າຕອນນີ້ເຮົາບໍ່ໄດ້ຢູ່ເຮືອນເພິ່ນເນາະ ເຮົາຢູ່ນາສາວນີນາເນາະ. ສາວນີນາກະຮູ້ຈັກກັບສາວເຈ້ວເນາະ ເພິ່ນກະໄປຖ່າຍຄລິບໄປໂນ່ນໄປນີ້ນຳກັນຕະຫຼອດເນາະ. ຂ້ອຍກະບັງເອີນມາພໍ້ເພິ່ນ ມາເຈີເພິ່ນ ມາຫາເພິ່ນຫັ້ນແຫຼະ ເວົ້າງ່າຍກໍໄດ້ ບໍ່ໄດ້ບັງເອີນເຈີພໍ້ອີ່ຫຍັງດອກ ຕັ້ງໃຈມາຫາຫັ້ນແຫຼະເນາະ. ແຕ່ວ່າບໍ່ໄດ້ຢູ່ເຮືອນເພິ່ນເນາະ ຢູ່ນາສາວນີນາເນາະທຸກຄົນ. ບ້ານສາວເຈ້ວນີ້ກັບບ້ານຂ້ອຍນີ້ຢູ່ຄົນລະບ້ານກັນເນາະທຸກຄົນ ແຕ່ວ່າຫ່າງກັນປະມານ 3 4 5 ກິໂລນີ້ແຫຼະເນາະ. ຂີ່ລົດລັດປ່າລັດຫ້ວຍມາກໍພໍ້ເນາະທຸກຄົນ ຢູ່ຄົນລະບ້ານ ຢູ່ຄົນລະເມືອງ. ແຕ່ວ່າສາວນີນານີ້ລຸ້ນນ້ອງເນາະ ອາຍຸເພິ່ນ 17 ປີເນາະທຸກຄົນ ສ່ວນຂ້ອຍ 20 ປາຍປີ. ຂ້ອຍກັບສາວເຈ້ວອາຍຸໄລ່ເລ່ຍກັນເນາະ ແຕ່ວ່າສາວນາອາຍຸ 17 ປີເນາະ. ສາວນາເປັນຄົນບ້ານຂ້ອຍເນາະ ນາເພິ່ນຢູ່ແຖວບ້ານສາວເຈ້ວ ສາວເຈ້ວກໍເລີຍມາຫຼິ້ນນຳສາວນາ ຂ້ອຍກໍເລີຍມາຫຼິ້ນນຳສາວເຈ້ວ ກໍບັງເອີນຢູ່ນຳກັນສາມຄົນເນາະທຸກຄົນ. ມື້ນີ້ກໍຊິພາກັນມາຕຳໝາກຫຸ່ງກິນເນາະ. ຕອນນີ້ກຳລັງຫາເຄື່ອງຢູ່ ຕຽມເຄື່ອງຢູ່ ຕຳໝາກຫຸ່ງຊຸມແຊວກັນ. ມາຫາກັນກະຈັກຊິກິນຫຍັງເນາະ ຄິດເຫັນແດ່ກະມີແຕ່ໜໍ່ໄມ້ກັບຕຳໝາກຫຸ່ງນີ້ແຫຼະທຸກຄົນ. ແຕ່ວ່າໜໍ່ໄມ້ເຮົາກະບໍ່ໄດ້ແກງດອກມື້ນີ້ ເພາະວ່າເຮົາມາທ່ຽງມາບ່າຍແລ້ວເນາະ ເຮັດແນວມັນງ່າຍໆເອົາ ກໍຄືຕຳໝາກຫຸ່ງ ເພາະວ່າຜັກໝ້ຽງເຮົາມັນມີຫຼາຍຫັ້ນນະ ບໍ່ວ່າຈະເປັນໝາກກະຖິນ ບໍ່ວ່າຈະເປັນອັນຜັກອີເລີດ ຜັກບົວລະພາກໍມີເນາະ ກໍເລີຍເຮັດແນວມັນງ່າຍໆ ກໍຄືມາຕຳໝາກຫຸ່ງເອົາເນາະທຸກຄົນ. ຢູ່ນາເພິ່ນກໍມີແຕ່ກົກໄມ້ເນາະ ກົກໝາກມ່ວງຫຼາຍໆ ກົກໝາກມ່ວງ ກົກໝາກສຽບ ໝາກຂຽບ ເວົ້າຜິດ ແລ້ວກໍກໍໜໍ່ໄມ້ຫຼາຍໆທຸກຄົນ. ມື້ນີ້ແດດແດດເນາະ ມື້ນີ້ນະ ແດດແຮງມື້ນີ້ນະ ແດດຄ້າຍໆແບບວ່າແດດຝົນຫັ້ນນະ ແດດແຕ່ວ່າມືດຝົນມາ. ນີ້ທຸກຄົນ ໝາກມ່ວງ ໝາກມ່ວງໂຕ້ນ ບ້ານຂ້ອຍເອີ້ນອັນນີ້ຄ່ະ ຄັນມັນສຸກຫາແຊບໆ ຫວານ ຫອມ. ນີ້ ໂອ້ຍ ຄັນໄດ້ຊ່ຳນີ້ກໍຄັກແລ້ວເນາະທຸກຄົນ ຄັນໄດ້ຊ່ຳນີ້ຢູ່ເຮືອນເນາະ ມັນເປັນຮົ່ມເປັນຫຍັງຫັ້ນນະ. ນີ້ ມາກະທ່ຽງແລ້ວທຸກຄົນເອີຍ ມາພົບມາພໍ້ກັນຄືເກົ່າ. ໜ່ວຍນີ້ຫົວເຫຼືອງເລີຍ ໝາກມ່ວງ ປາດ ຫົວເຫຼືອງເລີຍ ເບິ່ງ ຊິເອົາໄປກິນກ່ອນໜ່ວຍນີ້. ອຶບ ປາດ ນີ້ ໝາກມ່ວງສຸກ ໜ່ວຍນີ້ກໍເຫຼືອງແລ້ວ ແຕ່ບໍ່ເອົາ ເອົາໜ່ວຍດຽວນີ້ພໍ. ອ່ອນແລ້ວໄດ໋ນີ້ ນິ້ມແລ້ວ ກິນນີ້ແຊບຫວານເລີຍ. ອັນນີ້ຊິເປັນຖຽງເພິ່ນເນາະ ອັນນີ້ຊິເປັນທາງເຂົ້າບ້ານສາວເຈ້ວ ອັນນີ້ທາງເມືອບ້ານຂ້ອຍເນາະ. ແດດ ແຕ່ວ່າມີອັນ ເມກຄຶ້ມໆ ຄືອັນຝົນຊິຕົກ. ທຸກຄົນຖ້າເບິ່ງຖ້າຊົມຕອນເຮົາຕຳໝາກຫຸ່ງເລີຍເນາະ. ດຽວຊິຍ່າງໄປຖຽງເພິ່ນກ່ອນ ຖຽງເພິ່ນກະປະມານນີ້ເນາະ. ຍາມນີ້ກະຢູ່ໄຮ່ຢູ່ນາ ສ່ວນຫຼາຍຄົນເຮົາກໍໄດ້ ຢູ່ກໍບໍ່ໄດ້ດຳດອກ ເພາະວ່າສ່ວນຫຼາຍເຂົາຫວ່ານເອົາເຂົ້ານະ ຫວ່ານເອົາແລ້ວກໍຢອດເອົາເນາະ ບໍ່ຄ່ອຍໄດ້ດຳໄຮ່ດຳນາປານໃດ. ທຸກຄົນ ວັນນີ້ເຮົາຊິມາສັບໝາກຫຸ່ງເນາະ ໝາກຫຸ່ງກໍໜ່ວຍນ້ອຍໆ ຫ່ຽວໆ. ໝາກຫຸ່ງຫ່ຽວອັນນີ້ນະ. ເພິ່ນບໍ່ໄດ້ນະ ໄດ້ຈຸ່ມບໍ່? ຄົກສ້າງອີ່ຫຍັງຢູ່ເທິງຕິ ນີ້ຢູ່ລຸ່ມເດ້. ເອົາເຄື່ອງປອກເຄື່ອງປຸງເດ້ຊະ. ເຄື່ອງປຸງຢູ່ລຸ່ມ ນົວ ນົວຢູ່ລຸ່ມເບິດເນາະຊະນະ. ເດ້ ນົວຢູ່ເທິງກໍມີຄືກັນເດ້. ຢູ່ລຸ່ມເບິດ. ບາງໆ ນີ້ຄ່ະ ທັງຫ່ຽວໆ ທັງບາງ. ມີແຕ່ສັບແຕ່ປາຍ ແລ້ວຫຼາຍໆ ຫ່ຽວເລີຍ. ແຕ່ຫາອັນດຽວເຫັນຂາຍຕະຫຼາດເຊົ້າ. ເຫຼືອເຂົາເຈົ້າເລືອກແລ້ວອັນນີ້ ຫາຊື້ບໍ່ໄດ້. ຫຸ່ງຫ່ຽວທຸກຄົນ ມີດກໍບໍ່ຢາກເຂົ້າປານໃດ ມີດບໍ່ຄົມ. ຖາມ ບໍ່ໃສ່ອັນນັ້ນໄປເພື່ອບໍ່ໃຫ້ມັນຂົມ. ໃສ່ເກືອແປ້ງນົວລົງໄປເລີຍບໍ່? ອາກາດດີຢູ່ດອກມື້ນີ້ ໃສ່ແດ່ຫົວກະທຽມ. ທຸກຄົນເອີຍ ອາຍຸໄຂມັນມີສ່ຳນີ້ ຟື້ນຕໍ່ມັນບໍ່ໄດ້ປານໃດ. ພາຍຸກໍເຕັມນີ້ ບໍ່ຕ້ອງມາກໍໄດ້ ອັນນີ້ມີຢູ່. ຍັງບໍ່ເຄີຍຮູ້ຝີມືຊາວນາເລີຍໃດ໋ ຈັກເປັນຈັ່ງໃດ. ພໍວ່າເປັນຜູ້ໃຜໄວ້ໄດ້ຢູ່ບໍ່ ຫຼືວ່າພໍແຄ່ຢູ່ຜູ້ດຽວຢູ່ເຮືອນກໍພໍລະ. ບໍ່ແຊບກໍຕ້ອງແຊບເລີຍເນາະ ຍາຍສາ. ໂອ້ ມາ ພໍລະ. ຄົນຕຳເພິ່ນບໍ່ໄດ້ກິນນຳເນາະ. ຄົນຕຳເພິ່ນບໍ່ໄດ້ກິນ ຄົນກິນບໍ່ໄດ້ຕຳ. ເອົາລົງເລີຍບໍ່? ລົງເລີຍ. ໂທ ຂີ້ມືເຮົານີ້ຄືຊິເຄັມໆ ນີ້ລະ. ຄົນຕຳເລີຍບໍ່ໄດ້ກິນ ຄົນກິນເລີຍບໍ່ໄດ້ຕຳບັດນີ້. ຕຳຫຸ່ງສາວ ແຊບຄືຜູ້ຕຳ ມາ ຕາຍແລ້ວ ກິນບໍ່ແຊບ. ເອົ້າ ມາເດີພີ່ນ້ອງ ກິນຕຳບັກຫຸ່ງກັນ. ເຮົາບໍ່ໄດ້ກິນ ດຽວໄປຢືນຈັບກ້ອງໃຫ້ເຂົາ ພີ່ນ້ອງເອີຍ. ຄົນຕຳບໍ່ໄດ້ກິນ ສ່ວນຄົນກິນບໍ່ໄດ້ຕຳ. ເປັນແນວໃດ ແຊບຢູ່ບໍ່? ແຊບຢູ່. ບອກແລ້ວແຊບຄືຜູ້ຕຳ ຍັງບໍ່ເຊື່ອ. ຈັກພີ່ນ້ອງເອີຍ ຕຳບໍ່ໜ້າຊິແຊບ ແຊບແຕ່ນີ້ແຫຼະ. ເຈົ້າຄິດວ່ານະ ອີຫຍັງ? ມະເຂືອ ແມ່ນບໍ່ໄດ້ມາບໍ່? ເດ້ ມະເຂືອສີມ່ວງອັນນີ້ ສອງເພິ່ນນີ້ ມະເຂືອໃນສວນເຮົາກໍມີໄດ໋ ແຕ່ວ່າແມ່ນມະເຂືອມ່ວງ. ໄປເຂົ້າໄປຈິບ. ຖ້າກິນເຜັດໄດ້ນີ້ເນາະ ຕຳແບບເຜັດໆ ນີ້. ແຕ່ກ່ອນເຈົ້າຄືກິນເຜັດ ເຜັດ ເຜັດ ກິນບໍ່ໄດ້ ກິນແລ້ວຊິໄປແນວໃດ ແຊບໂລດ. ຊອບກິນ ໂອ້ຍ ມັນເປັນຄວາມແບບບໍ່ໄດ້ແບບ ກິນເຜັດເລີຍເນາະ. ກິນໄປເລື້ອຍ ອາການມັນຊິບອກເອງ. ຄິດຫາແນວຍຸບ ແນວຍຸບເຕັມຢູ່ ຍັງຄິດຫາຢູ່ເນາະ. ຜັກບົວລະພາເດ້ຊະ ເຈົ້າບໍ່ໄດ້ມັກ? ບົວລະພາ ມັນຫຶນ ເຜັດໄດ້ກິນນະ. ເປັນຜັກອັນນີ້ເຜັດໄດ໋ ບົວລະພາ ອັນຂາວທອງເຮົາແຫຼະມັກ. ມັກ ເຮົາກໍມັກຢູ່. ຜັກບົ້ງກັບຜັກກະເຈດແຄ່ນັ້ນເອົາມາກິນ. ເພາະມັນຈະຖິ້ມແລ້ວບໍ່ໃສ່ມັນ. ເປັນຫຍັງ? ມັນຍັງເຫຼືອຢູ່. ຊິເອົາເມືອ. ຂ້ອຍບໍ່ຮູ້ ຂ້ອຍກໍຖິ້ມເລີຍເນາະ. ລືມບອກໄວ້. ເປັນໄປໄດ້ເນາະ ອຶດມາຫຸ່ງເຮືອນເຈົ້າ. ປີນີ້ບໍ່ມີ ຕົ້ນນີ້ເຄີຍເປັນ ມັນໂຄ່ນຖິ້ມ ແຕ່ມີຕົ້ນຂຶ້ນໃໝ່ ມັນຍັງບໍ່ເປັນແບບປີຊິອຶດໄປ ຫົວຂຶ້ນ ຕົ້ນຢູ່ໜ້າກໍມັນຫາກະຈໍເປັນ. ຢາກກິນຕຳໝາກຫຸ່ງແລ້ວ ກະຈັກໜ້ອຍກໍຊິໄດ້ກັບແລ້ວເນາະທຸກຄົນ ຄ່ຳແລ້ວ. ເບິ່ງສອງສາວຈັກເຮັດພີ່ສັງພຸ້ນ ເສື້ອດຳເດົາໜ້ອຍເດ້. ເສື້ອແດງ ເສື້ອແດງດາວ ເສື້ອແດງ ເສື້ອແດງແອວເພັດເນາະທຸກຄົນ. ສຳລັບຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນເດີທຸກຄົນ. ຝາກກົດໄລກົດແຊ ຝາກຕິດຕາມ ຝາກເບິ່ງໂຄສະນານຳເນາະ. ຄລິບໜ້າພໍ້ກັນໃໝ່ຈ້າ. ຂໍຕົວລາໄປກ່ອນ. ສະບາຍດີ. ບາຍບາຍ.